ນີ້ເຮົາມາຮຽນຕໍ່ບົດທີ 16 ຕໍ່ຊົ່ວໂມງກ່ອນເນາະ. ບາດນີ້ບົດທີ 16 ນີ້ ການແຍກສົມຜົນ. ຂໍ້ທີໜຶ່ງ ການແຍກສົມຜົນຂັ້ນສອງທີ່ມີໜຶ່ງຕົວລັບເນາະ. ຂໍ້ໜຶ່ງນ້ອຍ ຮູບຮ່າງການແຍກເອກະຜົນຄວນຈື່ ມີຢູ່ສອງຂໍ້. ຂໍ້ໜຶ່ງ ໜຶ່ງ a ບວກ b ຂຶ້ນກຳລັງສອງເທົ່າກັບ a ບວກ b ທັງໝົດຄູນ a ບວກ b ເທົ່າກັບ a ກຳລັງສອງບວກ 2ab ບວກ b ກຳລັງສອງ. ຮູບຮ່າງທີສອງ a ລົບ b ຂຶ້ນກຳລັງສອງເທົ່າກັບ a ລົບ b ທັງໝົດຄູນ a ລົບ b ທັງໝົດເທົ່າກັບ a ກຳລັງສອງລົບ 2ab ບວກ b ກຳລັງສອງເນາະ. ຂໍ້ ກ ການແຍກສົມຜົນເປັນສ່ວນຄູນຂອງສົມຜົນຂັ້ນສອງທີ່ມີຕົວລັບຄື x ເນາະ ແລະ ສິ່ງທີ່ຄວນເອົາໃຈໃສ່ຄື ອັນນີ້ຄືການເລົ່າໃຫ້ຈື່ເນາະ ໜ້າບວກຫຼັງທັງໝົດຂຶ້ນກຳລັງສອງເທົ່າກັບໜ້າບວກດ້ວຍລົບຫຼັງທັງໝົດຄູນກັບໜ້າບວກດ້ວຍລົບຫຼັງ ເທົ່າກັບໜ້າກຳລັງສອງບວກດ້ວຍລົບສອງໜ້າຫຼັງເນາະ ຂຶ້ນກຳລັງສອງ. ນີ້ຄືສິ່ງທີ່ຄວນຈື່ເນາະ. ເຮົາມາຕໍ່ການແຍກສ່ວນຄູນຂອງພາຫຸພົດ. ຕົວຢ່າງຂໍ້ທີໜຶ່ງເນາະ x ກຳລັງສອງບວກ 5x ບວກ 6 ເທົ່າກັບ x ບວກສອງທັງໝົດຄູນ x ບວກສາມ. ອັນນີ້ຄືຕົວຢ່າງທີ່ເພິ່ນແກ້ໃຫ້ເບິ່ງເນາະ. ວິທີແກ້ນີ້ເພິ່ນບໍ່ແນະນຳໃຫ້, ສະນັ້ນເຮົາມາເບິ່ງວິທີແກ້ເນາະ, ອາຈານຈະແນະນຳເບິ່ງວິທີແກ້ເນາະ. ຂໍ້ທີໜຶ່ງ a ກຳລັງສອງ ຫຼືວ່າ x ກຳລັງສອງບວກ 5x ບວກ 6. ອັນນີ້ຄືຂໍ້ທີໜຶ່ງ ເປັນວິທີການແຍກ. ເຮົາວາງໄວ້ກ່ອນໂລດ x ເນາະ, x ກໍຂຽນໄວ້ກ່ອນໂລດສອງວົງເລັບເນາະ, ຂຽນໄວ້ກ່ອນ. ເປັນຫຍັງຈຶ່ງໄດ້ x? ແຕ່ລະວົງເລັບມີ x ກໍຍ້ອນວ່າ x ຂຶ້ນກຳລັງສອງ ກໍຕ້ອງແມ່ນ x ຄູນ x ຈຶ່ງໄດ້ x ກຳລັງສອງ. ສະນັ້ນເຮົາວາງໃຫ້ກ່ອນ. ຊ່ວງເຄື່ອງໝາຍກັບພົດສຸດທ້າຍເຮົາບໍ່ທັນຮູ້ເນາະ. ບາດນີ້ເຄື່ອງໝາຍບວກ ເປັນຫຍັງຈຶ່ງໃສ່ເຄື່ອງໝາຍບວກ? ກໍຍ້ອນວ່າບວກ 5x ບວກ 6 ມີແຕ່ເຄື່ອງໝາຍບວກ, ສະນັ້ນເຮົາໝາຍບວກໃສ່ເລີຍເນາະ, ບໍ່ຈຳເປັນຈະໃສ່ແນວອື່ນ. ຕອບແລ້ວເນາະ x ບວກສອງທັງໝົດຄູນກັບ x ບວກສາມ. ເປັນຫຍັງຈຶ່ງໄດ້ x ບວກສອງ? ເປັນຫຍັງຈຶ່ງໄດ້ x ບວກສາມ? ກໍຍ້ອນວ່າເອົາຫຍັງຄູນຈຶ່ງໄດ້ຫົກ? ກໍຍ້ອນເອົາສາມຄູນສອງໄດ້ຫົກ. ພົດກາງເອົາຫຍັງບວກຈຶ່ງໄດ້ຫ້າ? ກໍຍ້ອນເອົາສອງບວກສາມໄດ້ຫ້າ ຫຼືວ່າ 5x. ຕອບແລ້ວເນາະ, ຂໍ້ທີໜຶ່ງນີ້ຕອບແລ້ວ ຖືວ່າຖືກຕ້ອງເນາະ, ຢູ່ທີ່ເພິ່ນໃຫ້ຕົວຢ່າງຂອງພົດຂໍ້ທີໜຶ່ງນັ້ນ ຖືວ່າຖືກຕ້ອງ. ເຮົາມາເບິ່ງຂໍ້ທີສອງ. ຂໍ້ທີສອງ x ກຳລັງສອງບວກ 4x ລົບ 12. ເຮົາວາງໄວ້ໂລດເນາະ, ຢູ່ໃນວົງເລັບນະ, ສອງວົງເລັບນະ x x ກໍຍ້ອນວ່າ x ກຳລັງສອງຄືຂໍ້ທີໜຶ່ງ, ສ່ວນເຄື່ອງໝາຍເຮົາບໍ່ທັນຮູ້ ແລະ ເຮົາຈະໄດ້ x ລົບ ແລະ ພົດທີສອງຈະໄດ້ x ບວກ ກໍຍ້ອນວ່າບວກຄູນລົບຈະໄດ້ລົບເນາະ. ສະນັ້ນເຮົາມາເບິ່ງພົດສຸດທ້າຍແມ່ນ 12 ເອົາຫຍັງຄູນຈຶ່ງໄດ້ 12 ເນາະ ແລະ ເອົາຫຍັງບວກຈຶ່ງໄດ້ສີ່ ກໍຍ້ອນວ່າສອງຄູນຫົກໄດ້ 12 ລົບສອງບວກຫົກຈຶ່ງໄດ້ສີ່ ສະນັ້ນຈະໄດ້ 4x ເນາະ. ຕອບແລ້ວ ຕອບແລ້ວ. ມາເບິ່ງຂໍ້ທີສາມເນາະ 2x ກຳລັງສອງລົບ 5x ລົບ 12 ເຮົາວາງໄວ້ເລີຍເນາະ x ຢູ່ໃນວົງເລັບ x ຈັກບວກຫຍັງ ບວກຫຍັງ ຈັກເຄື່ອງໝາຍຫຍັງບໍ່ຮູ້ ເຮົາວາງໄວ້ກ່ອນ ແລະ ເຮົາມາວາງເບິ່ງວ່າ 2x ກຳລັງສອງ ເອົາຫຍັງຄູນຫຍັງຈະໄດ້ 2x ກຳລັງສອງ ກໍຍ້ອນວ່າ 2x ຄູນ x ຈະໄດ້ x ກຳລັງສອງເນາະ. ເຮົາມາເບິ່ງພົດທຳອິດ 2x ເຮົາກໍວາງໃສ່ວົງເລັບທຳອິດ 2x ວົງເລັບທີສອງ x ເຮົາກໍວາງໃສ່ x ເນາະ. ບາດນີ້ເຮົາມາເບິ່ງ ສາມຄູນສີ່ໄດ້ 12 ຄືພົດສຸດທ້າຍ ເລກສາມຄືວົງເລັບທຳອິດ ເລກສີ່ຄືວົງເລັບທີສອງ ເຮົາໃສ່ເລີຍເນາະ. ບາດນີ້ເຮົາເບິ່ງເຄື່ອງໝາຍ ເຮົາມາເບິ່ງເຄື່ອງໝາຍ ບວກຄູນລົບໄດ້ລົບ, ສະນັ້ນທຳອິດບວກ ເຮົາກໍໃສ່ວົງເລັບທຳອິດບວກ, ຕໍ່ມາລົບ ເຮົາກໍໃສ່ວົງເລັບທີສອງລົບເນາະ. ຖືວ່າຕອບແລ້ວ. ເຮົາກວດຄືນວ່າມັນຖືກຫຼືບໍ່, ເຮົາເອົາພົດກາງຄູນພົດກາງ ຄືວ່າ 3 ຄູນ x ຈະໄດ້ 3x, ພົດສຸດທ້າຍຄູນໃຫ້ພົດທຳອິດ ຫຼືວ່າພົດທຳອິດຄູນໃຫ້ພົດສຸດທ້າຍ, 2x ຄູນໃຫ້ 4 ຈະໄດ້ຢູ່ 8x ເນາະ, ໄດ້ 8x. ເຮົາມາເບິ່ງວ່າ ລົບ 8 ບວກ 10 ບວກ 3 ເຮົາຈະໄດ້ລົບ 5 ຕອບສະໜອງກັບເງື່ອນໄຂພົດກາງ 5x ນະເນາະ, ມັນຈະໄດ້ລົບ 5 ລົບ 5x ຕອບສະໜອງແລ້ວກໍພົດກາງ. ແລ້ວເຮົາເບິ່ງພົດສຸດທ້າຍ ລົບ 12 ນີ້ ມັນໄດ້ບໍ່ເຄື່ອງໝາຍລົບ? ສະນັ້ນ ບວກ 3 ຄູນລົບ 4 ຈະໄດ້ລົບ 12 ຖືວ່າຕອບສະໜອງກັບເງື່ອນໄຂແລ້ວ, ຕອບແລ້ວເນາະ, ຕອບແລ້ວ. ເຮົາມາເບິ່ງກໍລະນີຂໍ້ທີ 4 ເນາະ, 6x ກຳລັງ 2 ລົບ x ລົບ 2 ພົດທຳອິດ 6x ເນາະ, ເຮົາມາວາງ x ຄືເກົ່າ, ວົງເລັບທີ 1 x ເລັບທີ 2 x ກໍຍ້ອນວ່າ x ກຳລັງ 2 ເນາະ. ເຊິ່ງວ່າ 6x ເທົ່າກັບ 2x ຄູນໃຫ້ 3x ເນາະ. ສະນັ້ນ ເຮົາມາເບິ່ງພົດສຸດທ້າຍ 2 ເອົາຫຍັງຄູນຫຍັງຈະໄດ້ 2? ເອົາ 1 ຄູນ 2 ຈະໄດ້ 2. ສະນັ້ນເຮົາວາງວົງເລັບເລີຍເນາະ. ພົດທຳອິດຢູ່ໃນວົງເລັບແມ່ນ 2x, ວົງເລັບທີ 2 ແມ່ນ 3. ບາດນີ້ ວົງເລັບທຳອິດແມ່ນເລກ 1, ວົງເລັບທີ 2 ແມ່ນເລກ 2 ເນາະ. ເຮົາມາເບິ່ງເຄື່ອງໝາຍບາດນີ້, ໝາຍບວກ ແລະ ໝາຍລົບ. ເຮົາເຊັກຄືນວ່າມັນຖືກຫຼືບໍ່, ພົດກາງຄູນພົດກາງ 1 ຄູນ 3x ຈະໄດ້ຢູ່ 3x ເນາະ. ພົດທຳອິດຄູນກັບພົດສຸດທ້າຍ 2x ຄູນໃຫ້ 4 ຈະໄດ້ລົບ 4 ເນາະ. ສະນັ້ນເຮົາມາກວດເບິ່ງ ຕອບສະໜອງກັບເງື່ອນໄຂບໍ່? ລົບ x ຖືວ່າຕອບສະໜອງກັບເງື່ອນໄຂເນາະ, ລົບ x ພົດກາງ. ມາເບິ່ງພົດສຸດທ້າຍ 1 ຄູນລົບ 2 ເຮົາຈະໄດ້ລົບ 2 ເຮົາຈະໄດ້ລົບ 2 ຕອບແລ້ວ. ຕອບແລ້ວເນາະ. ມາເບິ່ງກໍລະນີຂໍ້ທີ 5 ຂໍ້ສຸດທ້າຍເນາະ, x ກຳລັງ 2 ມາເບິ່ງພົດສຸດທ້າຍນີ້ 16x ບໍ່ແມ່ນ ໂທດເນາະ 16 16 ກໍຍ້ອນວ່າ 4 ຄູນ 4 ໄດ້ 16. ພົດກາງ 8 ກໍຍ້ອນວ່າ 4 ບວກ 4 ໄດ້ 8 ເນາະ. ບາດນີ້ເຮົາມາວາງໃສ່ວົງເລັບເລີຍ. ພົດທຳອິດຄືເລກ 4 ເຮົາກໍວາງ x ພົດທຳອິດ ຍ້ອນວ່າ x ຂຶ້ນກຳລັງ 2 ກໍໄດ້ x. ບາດນີ້ໃສ່ເຄື່ອງໝາຍ ໝາຍລົບໃສ່ເນາະ, ເຮົາມາໝາຍລົບໃສ່ ພົດສຸດທ້າຍກໍ 4. ໃຫ້ເຮົາມາເບິ່ງວ່າຕອບແລ້ວ. ຖືວ່າບົດຮຽນເຮົາເນາະ ຖືວ່າໝົດ. ສະນັ້ນໃຫ້ພວກເຮົາຈັດກຸ່ມ ເອົາເປັນຫ້າກຸ່ມ, ກຸ່ມໜຶ່ງສີ່ຄົນ ເໝາະສົມເລີຍເນາະ. ສະນັ້ນຢູ່ໃນກຸ່ມຫັ້ນ ໃຫ້ພວກນ້ອງແກ້ຕົວຢ່າງ ຫຼືວ່າກິດຈະກຳຂໍ້ທີ 1 ຂໍ້ທີ 2 ຂໍ້ທີ 3 ຂໍ້ທີ 4 ທີ່ເຮົາເຫັນຢູ່ໃນກະດານນີ້ເນາະ. ສະນັ້ນມາຮອດນີ້ຖືວ່າບົດຮຽນເຮົາໝົດ ແລະ ມາສະຫຼຸບຄືນເນາະ, ສິ່ງທີ່ຄວນເອົາໃຈໃສ່ຄືເອກະພົນຄວນຈື່ ແລະ ຢູ່ໃນເອກະພົນຄວນຈື່ນີ້ເນາະ ມີຢູ່ໃນຮູບຮ່າງຂໍ້ທີ 1 ແລະ ຂໍ້ທີ 2 ຫັ້ນເນາະ ຄື x ບວກ b ຂຶ້ນກຳລັງ 2 ເນາະ, x ລົບ b ຂຶ້ນກຳລັງ 2 ເນາະ. ມັນໄດ້ຫຍັງ? ເຮົາມາໃຫ້ເຂົ້າໃຈໃນຈຸດເອກະພົນຄວນຈື່ນີ້ເນາະ. ສະນັ້ນມານີ້ບົດຮຽນເຮົາຖືວ່າໝົດເນາະ, ຈະເອົາວຽກບ້ານເມືອແກ້ເນາະ, ມາຄົ້ນຄວ້າ, ຊົ່ວໂມງໜ້າມາຈັດກວດເນາະ.